ສະບາຍດີທຸກໆຄົນ ພົບກັບບ່າວຖາວອນ. ນີ້ ມື້ນີ້ຜູ້ຂ້າຊິແນະນຳກົກໝາກສັນຕີພີ່ນ້ອງເອີຍ. ໝາກສັນຕີນີ້ເດ້ ແຕ່ກີ້ແຫຼະພໍ່ແມ່ປູ່ຍ່າເຮົາເອົາໃນມັນນີ້ໄປຕົ້ມຍ້ອມຜ້າຍ້ອມແພນີ້ເດ້ ເປັນສີແດງ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ ໝາກສັນຕີນີ້ເດີ. ນີ້ເປັນຢາບຳລຸງຮ່າງກາຍ ບຳລຸງຮ່າງກາຍເຮົາເດີ ຊູກຳລັງເດີພີ່ນ້ອງເດີ. ເອົາໃບມັນນີ້ມາຕາກແຫ້ງ ຊອຍໆ ຕາກແຫ້ງ ແລ້ວຊົງເປັນນ້ຳຊາກິນເດີພີ່ນ້ອງເດີ. ຜູ້ໃດເລືອດລົມບໍ່ດີເດີພີ່ນ້ອງເດີ ບຳລຸງເລືອດ. ຜູ້ໃດຂາດເລືອດ ເປັນເລືອດຈາງ ເປັນປາງກິນເລືອດ ເອົາເປືອກມັນນີ້ແຫຼະນີ້ ເອົາເປືອກ ຖາກເອົາເປືອກມັນນີ້ໄປຕົ້ມກິນເດີພີ່ນ້ອງເດີ. ຖາກເອົາແກ່ນມັນນີ້ແຫຼະ ແກ່ນໝາກສັນຕີນີ້ແຫຼະ ໄປຕົ້ມກິນເດີພີ່ນ້ອງເດີ. ຊິດີຊິເຊົາດອກ ຜູ້ໃດຂາດເລືອດຂາດຢາງ ຜູ້ໃດເປັນປາງກິນເລືອດເດີພີ່ນ້ອງເດີ. ອັນນີ້ຜູ້ຂ້າແນະນຳ ມາແນະນຳເອົາບຸນເອົາຄຸນ ເປັນວິທະຍາທານ ໃຫ້ພີ່ໃຫ້ນ້ອງໄດ້ກິນໄດ້ໃຊ້ນຳກັນເດີພີ່ນ້ອງເດີ. ໝາກສັນຕີນີ້ແຫຼະ ນີ້ ນີ້ ຊິແດງແບບນີ້ເດີພີ່ນ້ອງເດີ. ນີ້ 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 ແດງແບບນີ້ແຫຼະ ນີ້. ເອົາ ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍ ຢູ່ດີມີແຮງກັນເດີພີ່ນ້ອງເດີ. ສາທຸ.